ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ຕອນນີ້ຊ່ອງຂອງພວກເຮົາກໍມາລົງຂ່າວທຸກວັນເໝືອນເດີມແລ້ວເນາະ ຫຼັງຈາກທີ່ຢຸດໄປເປັນເວລາ 3 ປີ ແຕ່ກໍຍັງຢູ່ໃນແວດວົງຍຸດໂທປະກອນທາງການທະຫານຢູ່ຕະຫຼອດເວລາ. ຕ້ອງຂໍຂອບໃຈຜູ້ຕິດຕາມ 110,000 ຄົນເປັນຢ່າງສູງເນາະ ທີ່ຍັງຕິດຕາມຂ້າພະເຈົ້າຢູ່ຕະຫຼອດມາ. ສຳລັບຂ່າວໆທີ່ຈະນຳມາຝາກໃນຄລິບນີ້ ແມ່ນເປັນເຫດການອຸບັດຕິເຫດທີ່ຖືວ່າຜິດພາດຢ່າງຮ້າຍແຮງ, ເປັນຄວາມຜິດພາດຮ້າຍແຮງທີ່ສຸດຂອງທີມງານໂຈມຕີເລີຍກໍວ່າໄດ້ເນາະ. ຫຼັງຈາກທີ່ລຳໜຶ່ງປ່ອຍລະເບີດຜິດພາດໃສ່ໝູ່ບ້ານປະຊາຊົນແລ້ວ, ລຳທີສອງກໍຍັງຖິ້ມລົງໄປອີກເນາະ. ອີກຂ່າວທີສອງທີ່ຈະຖິ້ມທ້າຍໃນຄລິບນີ້ກໍແມ່ນເລື່ອງອຸບັດຕິເຫດເຊັ່ນດຽວກັນ, ແຖມຍັງຢູ່ໃນເຂດປາຊີຟິກເໝືອນກັນເນາະ. ນັ້ນກໍຄືເຄື່ອງບິນໂຈມຕີເບົາແບບ FA-50 ຂອງຟີລິບປິນ ທີ່ໄດ້ເກີດອຸບັດຕິເຫດເຊັ່ນດຽວກັນ ໂດຍການໄປທຳພາລະກິດຮ່ວມໂຈມຕີກັບລຳອື່ນ. ລຳອື່ນກັບມາລົງຈອດສະໜາມບິນ, ແຕ່ວ່າລຳດັ່ງກ່າວແມ່ນບໍ່ເຫັນກັບມາເນາະ. ສຸດທ້າຍພົບວ່າເຄື່ອງບິນຕົກ, ນັກບິນແມ່ນເສຍຊີວິດທັງສອງຄົນ. ມາເລີ່ມຈາກຂ່າວທີໜຶ່ງເລີຍເນາະ, ກໍຄືການຊ້ອມຮົບກັນລະຫວ່າງກອງທັບອາກາດລະດັບຕົ້ນໆຂອງໂລກ ລະຫວ່າງສະຫະລັດ ແລະ ເກົາຫຼີໃຕ້ໃນມື້ວານນີ້ເນາະ, ເຊິ່ງມີການຜິດພາດຖິ້ມລະເບີດໃສ່ໝູ່ບ້ານແຫ່ງໜຶ່ງໃນເມືອງໂພຊອນ ປະເທດເກົາຫຼີໃຕ້, ເຊິ່ງຫ່າງຈາກນະຄອນຫຼວງກຸງໂຊປະມານ 50 ກິໂລແມັດ ແລະ ຈຸດທີ່ຊ້ອມຮົບແມ່ນບໍ່ໄກຈາກຊາຍແດນຂອງເກົາຫຼີເໜືອ. ເຊິ່ງຕາມການລາຍງານຂອງສຳນັກຂ່າວຢອນຮັບ ໃນວັນທີ 6 ມີນາ ໄດ້ລາຍງານວ່າ ມີປະຊາຊົນບາດເຈັບເຖິງ 15 ຄົນ ຈາກການທີ່ເຄື່ອງບິນຮົບແບບ KF-16 ຈຳນວນເຖິງສອງລຳ ທີ່ທຳການຜິດພາດຖິ້ມລະເບີດແປດລູກ ປ່ອຍຜິດພາດອອກໄປຈາກໄລຍະທີ່ມີການຊ້ອມຮົບ ແລະ ໄປລົງໃສ່ໝູ່ບ້ານທີ່ມີຄົນອາໄສຢູ່ຕາມທີ່ທ່ານຜູ້ຊົມເຫັນເນາະ. ເຊິ່ງປະຊາຊົນກໍໄດ້ດຳລົງຊີວິດຢູ່ເປັນປົກກະຕິ, ບໍ່ຄາດຄິດວ່າຈະມີເລື່ອງແບບນີ້ເກີດຂຶ້ນ. ຢູ່ດີໆ ປະເທດທີ່ບໍ່ໄດ້ເກີດສົງຄາມ ກໍມີລະເບີດມາຕົກໃສ່ແບບນີ້, ເຊິ່ງຖືວ່າປະຊາຊົນກໍໜ້າຈະແຕກຕື່ນພໍສົມຄວນເນາະ. ເຊິ່ງທາງການໄທກໍໄດ້ລາຍງານວ່າໃນຈຳນວນ 15 ຄົນທີ່ບາດເຈັບນັ້ນ, ໃນນັ້ນແມ່ນມີຄົນໄທນຳສີ່ຄົນ. ແຕ່ວ່າເຖິງຢ່າງໃດກໍຕາມ ຖືວ່າຍັງໂຊກດີຢູ່ເນາະ ທີ່ບໍ່ມີຜູ້ໃດເສຍຊີວິດ ແລະ ບໍ່ມີຜູ້ທີ່ໄດ້ຮັບບາດເຈັບຢູ່ໃນລະດັບສາຫັດ. ສ່ວນການຜິດພາດໃນຄັ້ງນີ້ ແມ່ນທາງເກົາຫຼີກຳລັງດຳເນີນການສອບສວນຢູ່ ວ່າຄວາມຜິດພາດແມ່ນເກີດຂຶ້ນມາຈາກໃສກັນແທ້. ເຊິ່ງມັນກໍເປັນເລື່ອງທີ່ນັກບິນຖືວ່າຊະລ່າໃຈພໍສົມຄວນ, ຖືວ່າພຽງແຕ່ບິນຂຶ້ນໄປແລ້ວກໍກົດປ່ອຍອອກເລີຍເນາະ. ເຖິງຢ່າງໃດກໍຕາມ, ມັນມີຄຳໜຶ່ງທີ່ນັກຂ່າວໄດ້ກ່າວອອກມາວ່າ, ນັ້ນກໍຄືຄຳວ່າໃສ່ພິກັດຜິດພາດ. ເຊິ່ງໄດ້ຍິນສ່ຳນີ້ກໍອາດຈະພໍຮູ້ໄດ້ຄ່າວໆເນາະ ວ່າຄວາມຜິດພາດແມ່ນເກີດມາຈາກໃສ. ດຽວຂ້າພະເຈົ້າຈະເສີມຄວາມຮູ້ດ້ານເຕັກນິກລົງໃຫ້ໜ້ອຍໜຶ່ງເນາະ. ລະເບີດທີ່ຜິດພາດນັ້ນ ທາງເກົາຫຼີໄດ້ລາຍງານວ່າເປັນລະເບີດລຸ້ນ MK-82 ເຊິ່ງເປັນລະເບີດທີ່ຜະລິດອອກມາແບບບໍ່ນຳວິຖີ. ລະເບີດທີ່ຖືກປ່ອຍຜິດພາດນັ້ນ ແມ່ນເປັນລະເບີດລຸ້ນ MK-82 ເຊິ່ງເປັນປະເພດລະເບີດທີ່ຜະລິດອອກມາແບບບໍ່ນຳວິຖີ ແລະ ລູກລະເບີດຕະກຸນ MK ນີ້ ທາງໄທກໍຖືວ່າສຸດຍອດອີກແລ້ວເນາະ. ທາງໄທກໍໄດ້ຮັບສິດໃນການຜະລິດອອກມານຳໃຊ້ເອງເຊັ່ນດຽວກັນ. ເຖິງແມ່ນວ່າລະເບີດລຸ້ນ MK-82 ແມ່ນຈະເປັນລະເບີດບໍ່ນຳວິຖີ, ແຕ່ນັກຂ່າວໄດ້ໃບ້ອອກມາວ່າໃສ່ພິກັດຜິດ. ນັ້ນກໍໝາຍຄວາມວ່າລະເບີດທີ່ໃຊ້ຊ້ອມຮົບນັ້ນ ຕ້ອງໄດ້ຕິດຕັ້ງລະບົບນຳທາງແບບ JDAM ຫຼືວ່າ KGGB ໃສ່ແນ່ນອນ. ອີກຂໍ້ມູນໜຶ່ງເນາະ ກໍຄື KGGB ທາງໄທກໍຊື້ມານຳໃຊ້ເຊັ່ນດຽວກັນ. ເຊິ່ງ MK-82 ຫຼັງຈາກທີ່ຕິດຕັ້ງຕົວນຳວິຖີແບບ JDAM ຫຼືວ່າ KGGB ມັນກໍຈະກາຍເປັນລະເບີດນຳວິຖີທັນທີ. ສ່ວນການທຳງານຂອງມັນແມ່ນ ທີມງານວາງແຜນໂຈມຕີແມ່ນຈະໄດ້ປ້ອນຂໍ້ມູນພິກັດໃສ່ກ່ອນທີ່ຈະນຳລະເບີດໄປໂຫຼດໃສ່ເຄື່ອງບິນ. ຖ້າວ່າບິນໄປເຖິງເປົ້າໝາຍ, ເປົ້າໝາຍມີການຄາດເຄື່ອນ, ນັກບິນກໍຍັງສາມາດປ່ຽນແປງພິກັດໃນລະເບີດໄດ້ເນາະ. ແຕ່ໃນກໍລະນີຝຶກຊ້ອມເປົ້ານິ້ງແບບນີ້, ຂ້າພະເຈົ້າຄິດວ່າທີມງານວາງແຜນໜ້າຈະເປັນຄົນໃສ່ພິກັດແຕ່ເບື້ອງຕົ້ນແລ້ວເນາະ, ກ່ອນທີ່ຈະນຳລະເບີດໄປຕິດຕັ້ງໃສ່ເຄື່ອງບິນ. ຄິດວ່າສ່ວນນັກບິນກໍບໍ່ໄດ້ສົນຫຍັງ, ບິນໄປເຖິງແລ້ວກໍຖິ້ມຕາມພິກັດຢ່າງດຽວ, ບໍ່ໄດ້ເອະໃຈເລີຍວ່າມັນຈະໄປຕົກຢູ່ໃສ. ອັນນີ້ກະຖືວ່າເປັນບໍລິບົດຂອງອຸບັດຕິເຫດເນາະ, ສຳລັບການຝຶກຊ້ອມຮົບລະຫວ່າງເກົາຫຼີໃຕ້ ແລະ ສະຫະລັດ. ມາຕໍ່ກັນທີ່ອີກໜຶ່ງຂ່າວທີ່ໜ້າສົນໃຈ ທີ່ກ່ຽວກັບອຸບັດຕິເຫດຂອງເຄື່ອງບິນຮົບເຊັ່ນດຽວກັນ, ກໍຄືໃນວັນພຸດທີ່ຜ່ານມາ, ທາງກອງທັບອາກາດຟີລິບປິນໄດ້ລາຍງານວ່າ ໄດ້ພົບຊາກເຮືອບິນຮົບແບບ FA-50 ພ້ອມທັງຮ່າງກາຍຂອງນັກບິນທີ່ໄດ້ເສຍຊີວິດແລ້ວ ຫຼັງຈາກທີ່ບິນໄປທຳພາລະກິດຮ່ວມກັນກັບລຳອື່ນໆ ໃນຊ່ວງຄ່ຳຄືນວັນອັງຄານ ແລ້ວບໍ່ສາມາດຕິດຕໍ່ກັບເຄື່ອງບິນລຳດັ່ງກ່າວໄດ້ເລີຍ. ເຄື່ອງບິນລຳອື່ນແມ່ນສາມາດກັບມາຈອດລົງໄດ້, ແຕ່ວ່າເຄື່ອງບິນໝາຍເລກ 002 ແມ່ນບໍ່ກັບມາເໝືອນກັບລຳອື່ນ. ຈົນສຸດທ້າຍຈຶ່ງໄດ້ພົບວ່າເກີດອຸບັດຕິເຫດ ແລະ ນັກບິນແມ່ນເສຍຊີວິດທັງສອງຄົນ. ເຫດການດັ່ງກ່າວເກີດຂຶ້ນເນື່ອງຈາກວ່າທາງຟີລິບປິນໄດ້ສັ່ງໃຫ້ເຄື່ອງບິນໄປໂຈມຕີກຸ່ມກະບົດ ຫຼືວ່າກຸ່ມກອງໂຈນທີ່ມີຊື່ວ່າ New People Army ທີ່ຕາມການຄາດການຂອງຟີລິບປິນແມ່ນມີກຳລັງພົນປະມານ 1000 ຄົນ, ຕັ້ງຢູ່ໃນແຂວງບູກິດນອນ. ເຊິ່ງຍົນຮົບທີ່ເກີດອຸບັດຕິເຫດດັ່ງກ່າວກໍຕົກຢູ່ໃນແຂວງນີ້ເລີຍເນາະ, ຢູ່ໃນເຂດພູເຂົາກາລາຕຸງການ. ສ່ວນສາເຫດແມ່ນຍັງລະບຸບໍ່ທັນໄດ້ເນາະ. ແລະ ນີ້ກະເປັນປະເດັນອີກຂ່າວໜຶ່ງທີ່ຂ້າພະເຈົ້ານຳມາຝາກສຳລັບຄລິບນີ້. ຖ້າວ່າ FC ທ່ານໃດຕ້ອງການໃຫ້ຂ້າພະເຈົ້າເຈາະບໍລິບົດຂ່າວໃດຂ່າວໜຶ່ງ ກໍສາມາດເມັ້ນໄດ້ດ້ານລຸ່ມເນາະ. ແລະ ກໍຢ່າລືມກົດກະດິ່ງເພື່ອຮັບການແຈ້ງເຕືອນ ແລະ ເພື່ອພົບກັນໃນຄລິບຕໍ່ໆໄປ. ຂໍຂອບໃຈ.